ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ພຸດທະຄຸນນັງ ທຳມະຄຸນນັງ ສັງຄະຄຸນນັງ ພຸດໂທ ເມ ນາໂຖ ທຳໂມ ເມ ນາໂຖ ສັງໂຄ ເມ ນາໂຖ ພຸດທະລັດຕະນະໄຕຍັງ ສະລະນັງ ຄັດສາມິ. ທຳມະລັດຕະນະໄຕຍັງ ສະລະນັງ ຄັດສາມິ. ສັງຄະລັດຕະນະໄຕຍັງ ສະລະນັງ ຄັດສາມິ. ກຸກຸສັນໂທ ໂກນາຄະມະໂນ ກັດສະໂປ ໂຄຕະໂມ ອະລິຍະເມດໄຕໂຍ ປັນຈະພຸດທາ ນະມາມິຫັງ. ອະຫັງ ວັນທາມິ ສີລະສາ ອະຫັງ ວັນທາມິ ສະປະທາ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ. ພຸດທັງ ສີວິຕັງ ຍາວະນິບພານັງ ສະລະນັງ ຄັດສາມິ. ສວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫີຕິ. ທຳມັງ ສີວິຕັງ ຍາວະນິບພານັງ ສະລະນັງ ຄັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສາຍຸຄານິ ອັດຖະປຸລິສາ ບຸກຄະລາ ເອສາ ພະຄະວະໂຕ ສາວະກະສັງໂຄ ອາຫຸນນາຍໂຍ ປາຫຸນນາຍໂຍ ທັກຂິນນາຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ສັງຄັງ ສີວິຕັງ ຍາວະນິບພານັງ ສະລະນັງ ຄັດສາມິ. ພົນຕຸ ເຍ ເທວາ ສັງຂາໂຍ ສະສະເທສາ ສັບເພ ອິນນາ ລັດຖະ ພົມມາ ອະນາສັນຈາ ສະນະສັງ ສັບພະເທວະຕາ ອ ອະນຸໂມທັນຕຸ ອາໂຫ ວາ ພຸດໂທ ຄຸນຂ້າທັງຫຼາຍ ຂໍຄຸນພະພຸດທະເຈົ້າ ຈົ່ງມາເປັນທີ່ເພິ່ງຂອງເຮົາ ອາໂຫ ວາ ທຳໂມ ຄຸນຂ້າທັງຫຼາຍ ຂໍຄຸນພະທຳມະເຈົ້າ ຈົ່ງມາເປັນທີ່ເພິ່ງຂອງເຮົາ ອາໂຫ ວາ ສັງໂຄ ຄຸນຂ້າທັງຫຼາຍ ຂໍຄຸນພະສັງຄະເຈົ້າ ຈົ່ງມາເປັນທີ່ເພິ່ງຂອງເຮົາ ເຮົາຍິນດີໃນທານ ການໃນຂອງ ຂໍໃຫ້ສຳເລັດ ຊຶ່ງອາສະວະໄຂ ທຳໃຫ້ສິ້ນໄປ ຊຶ່ງອາສະວະກິເລດ ໃນເຄື່ອງດອງສັນດານ ໃນກັບປິຍະທານ ນະວັດຖຸເຫຼົ່ານີ້ ແດ່ກໍຂ້າເທີນ ສຸທິນນັງ ວະຕະເມ ທານັງ ສັບພະທຸກຂາ ປະມຸນຈາເລ ອະນາຄາເຕ ກາເລ ໂຫຕຸ ທຸຕິຍຳປິ ສຸທິນນັງ ວະຕະເມ ທານັງ ສາຕິສຸຂະຕິ ນິບພານັງ ປະລະມັງສຸຂັງ ນິບພານະປັດຈະໂຍ ໂຫຕຸ ອະນຸໂມທາມິ ຕາຕິຍຳປິ ສຸທິນນັງ ວະຕະເມ ທານັງ ອາສະວັກຂະຍະວະຫັງ ໂຫຕຸ ອະນາຄາເຕ ກາເລ ທານັງເມ ປະລິສຸດທັງ ນິບພານັງ ປະລະມັງສຸຂັງ ນິບພານະປັດຈະໂຍ ໂຫຕຸ ພຸດໂທ ມຸດຕາຈາໂຄ ປະລິສຸດໂທ ອະນຸໂມທາມິ ທຳໂມ ມຸດຕາຈາໂຄ ປະລິສຸດໂທ ອະນຸໂມທາມິ ສັງໂຄ ມຸດຕາຈາໂຄ ປະລິສຸດໂທ ອະນຸໂມທາມິ ນະຈັກກະວານ ໝູ່ໃນສະຫວັນ ສັງໂຄ ນິລະພານ ນິບພານັງ ປະລະມັງສຸຂັງ ນິບພານະປັດຈະໂຍ ໂຫຕຸ ສາທຸ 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 ອະນຸໂມທາມິ ມີຄັນຄາລະວະ ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາທຸ ກັດສະ ໄຊຍັງ ກັດຈະໂຍ ເມ ພັນເຕ ສະກາມິ ຍັດຖາ ພະວິຍັດຖາ ມຸລະເຫ ຍັດຖາ ກຸສະເລ ມະຍັງ ຂະຍັງ ສຸລາຕະຈິຕາ ປະມາຕະຈິຕາ ຄາລະວະ ຄາລະວະ ສະມະນິ ສະມາວຸດທານິສຸ ທຳມານິສຸ ສັງຄານິສຸ ນິສຸ ລັກຂະນາທິນິສຸ ເມສຸ ກາເຍນະ ວາຈາ ປະມາທະ ກະລະມະ ເອສະໂນ ເມ ພັນເຕ ພຸດທາທິນິ ທິນິ ລັກຂະນານິ ອາຈາຍັງ ອາຈາຍັນໂຕ ປະຕິຄັນນະທານັນຕິ ມະນິສັງ ມະຍະ ກາຍະກຳມັງ ວະຈີກຳມັງ ມະໂນກຳມັງ ສະນິຈາ ສະນິຈາ ບະນຸສັງ ອະນິຈານຸສັງ ອະນາຄະຕານຸສັງ ປັດຈຸບັນນານຸສັງ ຍາຍັງໂດສັງ ສັບພັງໂດສັງ ຂະມະຕຸໂນໂດສັງ ອາຈາ ຄຸລຸຄາລະວະ ປັນຈະມະກຸສະລະເຈຕະນາ ເຍວະ ອະມະກັງ ທິລະເຕ ທິລະຕັງ ໂອທາຍະ ຫິຕາຍະ ສຸຂາຍະ ໂຍ ອະມະກັງ ນິບພານະປັດຈະໂຍ ໂຫຕຸ ໂນ ສານັງ ເທໂວ ກະສັນຕຸ ເທໂວ ກະສັນຕຸ ເທໂວ ກະສັນຕຸ ສັກກະຈັງ ມະຍັງ ວັດຖາມິ ໂນ ໂອກາສາ ທະນັງ ກະໂລ. ຈະປິດໄມ. ມີເວລາຢູ່ບໍ່? ໄດ້ເວົ້າທຳມະໜ້ອຍໜຶ່ງເນາະ. ພໍ່ຕູ້ກໍໄລ່ເທວະດາໜີໄວໆ ເທໂວ ຄັດສັນຕຸ ເທໂວ ຄັດສັນຕຸ ລາວວ່າ ໜີແມ້ ໜີແມ້ ລາວ ເທວະດານີ້ ຢ່າຟ້າວໄລ່ໄປຊັ້ນແມ້ ພໍ່ຕູ້ ໃຫ້ລາວຟັງທຳກ່ອນຈັກໜ້ອຍເນາະ. ເທໂວ ຄັດສັນຕຸ ເທວະດາໜີແມ້ ລາວວ່າ. ໂອ້ ບໍ່ໄດ້ແລ້ວນີ້ ເອີ້ນມາບໍ່ພໍໃດໜີແລ້ວ. ຟັງທຳກ່ອນໜ້ອຍໜຶ່ງເນາະ ແລ້ວຈັ່ງຄ່ອຍຮັບພອນເດີ. ຂໍໂອກາດຄູບາອາຈານພະສົງສາມະເນນ ກ່າວທຳມະຈັກເລັກນ້ອຍ ເພື່ອເປັນຄະຕິເຕືອນໃຈໃຫ້ກັບພຸດທະບໍລິສັດທັງຫຼາຍ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະອາຈານເກດໄກສອນ ຈັນທະສາໂລ ຜູ້ເປັນປະທານສົງ ນະ ສະຖານທີ່ນີ້. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດໂຍມເໝິດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນບຳເພັນກຸສົນໃນຊ່ວງພາກເຊົ້າຂອງມື້ນີ້. ຕໍ່ໄປຟັງທຳຈັກເລັກນ້ອຍ. ຈິຣະປະວາສິງ ປຸລິສັງ ທຸຣະໂຕ ໂສຕິມາຄະຕັງ ຍາຕິມິດຕາ ສຸຫັດສາ ຈະ ອະພິນັນທັນຕິ ອາຄະຕັງ. ຕະເທວະ ກະຕະປຸນຍັມປິ ອັດສະມາ ໂລກາປະຣັງ ຄະຕັງ ປຸນຍານິ ປະຕິຄັນຫັນຕິ ປິຍັງ ຍາຕິວະ ອາຄະຕັງ. ໃຫ້ງົດໃຊ້ສຽງບາດໜຶ່ງເນາະ ງົດໂອ້ງົດລົມກັນ. ພວກເຮົາໃຫ້ທານມາແລ້ວ ສະມາທານສີນແລ້ວ ກໍຕ້ອງເອົາພາວະນານຳ ເຮັດໃຫ້ກຸສົນສົມບູນ ໃຫ້ໄດ້ທັງທານ ທັງສີນ ທັງພາວະນາ. ເພາະວ່າການຟັງທຳກໍເປັນພາວະນາຊະນິດໜຶ່ງ. ອາຈານໄດ້ຍົກຄາຖາຂຶ້ນມາກ່າວເມື່ອກີ້ນີ້ວ່າ ຈິຣະປະວາສິງ ປຸລິສັງ ທຸຣະໂຕ ໂສຕິມາຄະຕັງ ຍາຕິມິດຕາ ສຸຫັດສາ ຈະ ອະພິນັນທັນຕິ ອາຄະຕັງ. ຕະເທວະ ກະຕະປຸນຍັມປິ ອັດສະມາ ໂລກາປະຣັງ ຄະຕັງ ປຸນຍານິ ປະຕິຄັນຫັນຕິ ປິຍັງ ຍາຕິວະ ອາຄະຕັງ. ອັນນີ້ເປັນພາສາບາລີເນາະ ແປເປັນພາສາບ້ານເຮົາບອກວ່າ ຍາຕິ ແປວ່າຍາດ ຍາຕິມິດຕາ ກໍຄືພວກມິດທັງຫຼາຍ ສຸຫັດສາ ຈະ ພວກທີ່ມີໃຈດີຕໍ່ກັນ. ເວົ້າງ່າຍໆກໍຄືຍາດຕິກາວົງສາ ມິດສະຫາຍຜູ້ມີໃຈດີຕໍ່ກັນ ຍ່ອມລໍຖ້າຕ້ອນຮັບເຊິ່ງຍາດພີ່ນ້ອງທີ່ຈາກກັນໄປໄກ ທີ່ກັບມາດ້ວຍຄວາມສະຫວັດດີສັນໃດ. ບຸນທັງຫຼາຍທີ່ບຸກຄົນເຮັດໄວ້ແລ້ວໃນໂລກນີ້ ກໍຍ່ອມລໍຖ້າຕ້ອນຮັບເຊິ່ງບຸກຄົນຜູ້ລະໂລກນີ້ໄປສູ່ໂລກໜ້າ ສັນນັ້ນເໝືອນກັນ. ເໝືອນກັບຄົນທີ່ເປັນຍາດກັນ ລໍຖ້າຄົນທີ່ ຕ້ອນຮັບຄົນທີ່ເປັນທີ່ຮັກຂອງກັນແລະກັນ. ຄັນເວົ້າໄປສ່ຳນີ້ກໍໜ້າຈະນຶກພາບບໍ່ອອກ. ຜູ້ໃດມີຍາດໄປຢູ່ຕ່າງປະເທດ ມີບໍ່? ພໍ່ມີຍາດໄປຢູ່ຕ່າງປະເທດບໍ່? ເວລາເຂົາເຈົ້າໄປຢູ່ຕ່າງປະເທດເປັນ 5 ປີ 10 ປີ 20 ປີ ພາຍຫຼັງເຂົາເດີນທາງກັບມາ ມີເງິນມີທອງ ມີໜ້າມີຕາ ມີຊື່ມີສຽງກັບມາ, ເຮົາຜູ້ເປັນຍາດຢູ່ທາງບ້ານນີ້ນະ ຊິຄິດຮອດກັນຫຼາຍນີ້ນະ, ກໍຕ້ອງເຂົ້າໄປຕ້ອນຮັບຂັບສູ່ ແມ່ນບໍ່? ດ້ວຍຄວາມຍິນດີ ດ້ວຍຄວາມພໍໃຈ ດ້ວຍຄວາມຮັກໃຄ່. ສັນໃດກໍສັນນັ້ນ ເພິ່ນວ່າ. ບຸນທີ່ເຮົາເຮັດໄວ້ນີ້ແຫຼະ, ເຮົາເຮັດໄວ້ຕອນນີ້ແຫຼະ, ບໍ່ວ່າຈະເປັນທານ, ບໍ່ວ່າຈະເປັນສິນ, ບໍ່ວ່າຈະເປັນພາວະນາ, ມັນຍ່ອມລໍຖ້າຕ້ອນຮັບເຮົາ ຜູ້ທີ່ຈະລະໂລກນີ້ໄປສູ່ໂລກໜ້າ, ເໝືອນກັບຍາດທີ່ຮັກແພງກັນ ລໍຖ້າຕ້ອນຮັບຄົນທີ່ເຂົາຮັກແພງສັນນັ້ນ. ຄັນຍາດ ຫ່າງກັນໄປໄກກໍຈິງ ຄັນບໍ່ໄດ້ຮັກບໍ່ໄດ້ແພງກັນ ເຮົາກໍບໍ່ຕ້ອນຮັບດ້ວຍຄວາມສະຫວັດດີ ແມ່ນບໍ່? ບໍ່ຕ້ອນຮັບດ້ວຍຄວາມດີ. ແຕ່ຖ້າຫາກວ່າຍາດຂອງເຮົາຫັ້ນນະ ພີ່ນ້ອງຂອງເຮົາ ມິດສະຫາຍຂອງເຮົາ ບໍ່ໄດ້ເຫັນໜ້າກັນດົນໆ ກັບມາແລ້ວມີໂຊກມີໄຊ ມີຊື່ມີສຽງ ມັ່ງຄັ່ງລ່ຳລວຍກັບມາ ເຮົາກໍຍ່ອມເຂົ້າໄປຕ້ອນຮັບດ້ວຍຄວາມສະຫວັດດີ. ບຸນຄືກັນ. ສະນັ້ນ ສິ່ງໃດທີ່ເຮົາເຮັດໄປດ້ວຍກາຍ ວາຈາ ໃຈ ທີ່ເປັນຄຸນງາມຄວາມດີ ບໍ່ວ່າຈະເປັນການໃຫ້ທານ, ການຮັກສາສິນ, ການຈະເລີນພາວະນາ, ການອຸປະຖາກດູແລພໍ່ແມ່, ການເຄົາລົບອ່ອນນ້ອມຕໍ່ຜູ້ໃຫຍ່ໃນຕະກຸນ, ຕໍ່ພະສົງອົງຄະເຈົ້າເປັນຕົ້ນ, ມີແຕ່ບຸນເທົ່ານັ້ນຈະລໍຖ້າຕ້ອນຮັບເຮົາ. ຄັນບຸນບໍ່ເກີດຂຶ້ນໃນໃຈເລີຍ ກໍຊື່ວ່າເຮົາບໍ່ມີຜູ້ທີ່ຈະລໍຖ້າຕ້ອນຮັບ. ມັນຈະອາພັບໃນໂລກໜ້າ. ເຮົາບໍ່ຢາກອາພັບ ເຮົາກໍຕ້ອງມາຈະເລີນກຸສົນຄຸນງາມຄວາມດີ ຄືມື້ນີ້ແຫຼະ. ຄູບາອາຈານເດີນທາງມາ, ພວກເຮົາກໍມາຕ້ອນຮັບຂັບສູ່ ດ້ວຍເຂົ້ານ້ຳຊ້ຳປາ, ດ້ວຍການເວົ້າຄຳເວົ້າຄຳຈາທີ່ໄພເລາະສະເໜາະຫູ. ມື້ນີ້ເຮັດຫຍັງແດ່? ມື້ນີ້ໄດ້ກາບໄຫວ້ຄູບາອາຈານ ແມ່ນບໍ່? ເຮັດໃຈເຫຼື້ອມໃສໃຫ້ເກີດຂຶ້ນ, ໄດ້ຖວາຍທານ, ໄດ້ສະມາທານສິນ, ໄດ້ຟັງທຳ, ກຸສົນເກີດຂຶ້ນທັງໝົດເລີຍ. ແຕ່ມື້ນີ້ຊິເວົ້າເລື່ອງທານໃຫ້ຟັງຊະ, ເວົ້າສັ້ນໆ, ເບິ່ງຄືຊິມີອອກ ຄືຊິບໍ່ເຄີຍຟັງທຳຍາວໆ. ທຳມະດາໄດ້ເວົ້າແລ້ວຕ້ອງ 2 ຊົ່ວໂມງເດ້ ທຳມະດາເດ້, ກະເທີນໄດ້ເວົ້າແລ້ວຫັ້ນນະ. ແຕ່ວ່າມື້ນີ້ຊິເວົ້າສັ້ນໆ, ຊິເວົ້າເລື່ອງທານໃຫ້ຟັງ. ແມ່ອອກນັ່ງຢູ່ທາງນອກຫັ້ນນະ, ຜູ້ຫາວນອນຫັ້ນນະ. ທານນີ້ແມ່ນຫຍັງ? ທານນີ້ ຮະ? ແມ່ນອີ່ຫຍັງທີ່ເອີ້ນວ່າທານ? ເຂົ້າຕົ້ມເຂົ້າໜົມນີ້ບໍ່ເອີ້ນວ່າທານ. ອາຫານຫວານຄາວບໍ່ເອີ້ນວ່າທານ. ຜ້າຈີວອນບໍ່ເອີ້ນວ່າທານ. ກອງອັດຖະຫັ້ນບໍ່ເອີ້ນວ່າທານ. ບໍ່ແມ່ນ. ເຂົ້ານ້ຳຊ້ຳປາບໍ່ແມ່ນທານ, ຜ້າຜ່ອນທອນສະໄບບໍ່ແມ່ນທານ, ອາຫານຫວານຄາວບໍ່ແມ່ນທານ. ສິ່ງເຫຼົ່ານັ້ນເອີ້ນວ່າວັດຖຸທານ. ວັດຖຸແປວ່າທີ່ຕັ້ງ, ທີ່ຕັ້ງເກີດຂຶ້ນຂອງທານ. ທານຄືຫຍັງ? ທານຄືເຈດຕະນາໃນການສະຫຼະ ແມ່ນບໍ່? ເຈດຕະນາຂອງບຸກຄົນສະຫຼະໄປນັ້ນແຫຼະເອີ້ນວ່າທານ. ຄັນມີເຂົ້າມີນ້ຳ ບໍ່ມີເຈດຕະນາສະຫຼະ ເອີ້ນວ່າທານໄດ້ບໍ່? ບໍ່ໄດ້. ມີຜ້າຈີວອນເຕັມເລີຍ ບໍ່ມີເຈດຕະນາສະຫຼະ ເອີ້ນວ່າທານບໍ່? ບໍ່ເອີ້ນວ່າທານ. ເຖິງເຈົ້າຈະມີຫຼາຍປານໃດກໍຕາມ ເຈດຕະນາໃນການສະຫຼະບໍ່ມີ ຍັງບໍ່ເອີ້ນວ່າທານເທື່ອ. ເອີ້ນມັນໄດ້ແຄ່ວ່າວັດຖຸທານເນາະ. ສະນັ້ນເຮົາມີວັດຖຸທານ ບໍ່ມີທານກໍໄດ້ ແມ່ນບໍ່? ເຮົາມີທັງວັດຖຸ ມີທັງທານກໍໄດ້. ທານຈຶ່ງເປັນບຸນ ບໍ່ແມ່ນວັດຖຸເຂົ້າຂອງ. ຕ່າງກັນເດ້. ທານນີ້ເປັນບຸນເດ້. ວັດຖຸເຂົ້າຂອງຍັງບໍ່ເປັນບຸນເທື່ອ. ຕໍ່ມື້ໃດກໍຕາມເຮົາຍິນດີໃນການສະຫຼະວັດຖຸເຂົ້າຂອງເຮົາອອກໄປ, ຕອນນັ້ນເອີ້ນວ່າທານເກີດຂຶ້ນ. ມັນເກີດຢູ່ໃສ? ເກີດຢູ່ວັດຖຸ ຫຼືເກີດຢູ່ໃຈເຮົາ? ເກີດຢູ່ໃຈຂອງເຮົາ. ນັ້ນກໍສະແດງວ່າໃຈນີ້ສຳຄັນ. ທານ ເມື່ອທານຢູ່ທີ່ຈິດໃຈເຮົາ ກໍເລີຍຕ້ອງມາປັບປຸງຈິດໃຈຂອງເຮົາ. ເຈົ້າຈະໄດ້ບຸນຫຼາຍ ຫຼືໄດ້ບຸນໜ້ອຍ ມັນບໍ່ໄດ້ຢູ່ທີ່ວັດຖຸອັນນີ້. ເພາະວ່າວັດຖຸມັນບໍ່ແມ່ນທານ, ໃຈເປັນທານແມ່ນບໍ່? ເຮົາກໍເລີຍຕ້ອງມາປຸງແຕ່ງບາດນີ້, ມາປຸງແຕ່ງທານຂອງເຮົາ. ປຸງແຕ່ງທານກໍຄືປຸງແຕ່ງໃຈ. ສະນັ້ນທານຄືກັນ, ບາງຄົນໃຫ້ທານແລ້ວມີອານິສົງໜ້ອຍ, ບາງຄົນໃຫ້ທານແລ້ວມີອານິສົງຫຼາຍ. ຍ້ອນຫຍັງມັນຈັ່ງແຕກຕ່າງກັນແບບນັ້ນ? ຍ້ອນເຈດຕະນາຂອງເຮົາເດ້. ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ. ເພິ່ນບອກວ່າ ພິກຂຸທັງຫຼາຍ, ສັບປຸລິສະທານມີຢູ່ຫ້າປະການນີ້. ສັບປຸລິສະ ພາສາບາລີວ່າສັບປຸລິສະ, ພາສາລາວແປວ່າສັດບຸລຸດ. ສັດບຸລຸດແປວ່າຫຍັງ? ປກ. ອາຈານເກົ່າອາດຕະມານີ້ ຕັ້ງແຕ່ສະໄໝຮຽນ ມ.4 ມ.5 ພຸ້ນເດ້. ໂອ້ ປີ 2001 2002 ພຸ້ນນະ ຮຽນນຳເພິ່ນນີ້. ຈັກປີແລ້ວນະ? 20 ປາຍປີແລ້ວເນາະ, 20 ກວ່າປີແລ້ວໄປຮຽນນຳເພິ່ນ. ສັບປຸລິສະ ແປວ່າສັດບຸລຸດ. ແມ່ນຫຍັງເອີ້ນວ່າສັດບຸລຸດ? ຄັນແປຕາມສັບ ສັດບຸລຸດແປວ່າຜູ້ສະຫງົບ. ສະຫງົບຫຍັງລະ? ສະຫງົບກິເລດ. ພໍສະຫງົບກິເລດແລ້ວກໍບໍ່ເຮັດຊົ່ວດ້ວຍກາຍ, ບໍ່ເວົ້າຊົ່ວທາງວາຈາ, ບໍ່ຄິດຊົ່ວທາງໃຈ. ຄົນດີນັ້ນເອງເອີ້ນວ່າສັດບຸລຸດ. ນັກປາດບັນດິດນັ້ນເອງເອີ້ນວ່າສັດບຸລຸດ. ພ ພະພຸດທະເຈົ້າບອກວ່າ ສັດບຸລຸດນັກປາດບັນດິດນີ້ ເຂົາໃຫ້ທານຫ້າປະການເດີ້. ໃຫ້ໄທບ້ານທາວົກເໝິດສູ່ຄົນ ເອົາມາສຳຫຼວດຕົວເອງບາດນີ້ ວ່າຂ້ອຍໃຫ້ທານແບບບັນດິດບໍ່? ຂ້ອຍໃຫ້ທານແບບນັກປາດບໍ່? ຄັນຫ້າຢ່າງນີ້ເອີ້ນວ່າທານຂອງບັນດິດ, ເຈົ້າຕ້ອງເອົາມາສຳຫຼວດຕົວເອງວ່າ ຂ້ອຍໃຫ້ທານແບບຄົນໂງ່ເຂົາ ຫຼື ຂ້ອຍໃຫ້ທານແບບບັນດິດ? ເອົາ ໃຫ້ທານແບບໂງ່ເຂົາກໍມີໄດ໋. ບໍ່ແມ່ນວ່າຂ້ອຍໃຫ້ທານຫຼາຍໆ ແລ້ວເປັນບັນດິດ, ບໍ່ແມ່ນເດ້. ໃຫ້ທານໜ້ອຍເປັນບັນດິດກໍມີ, ໃຫ້ທານຫຼາຍເປັນບັນດິດກໍມີ, ໃຫ້ທານໜ້ອຍທານຫຼາຍກໍຕາມ ບໍ່ເປັນບັນດິດກໍມີ. ອັນນີ້ຊິຝາກໄວ້ຫ້າຂໍ້ນີ້. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ບັນດິດໃຫ້ທານດ້ວຍຄວາມເຫຼື້ອມໃສສັດທາ. ຈື່ກັນເດີ້. ສອງ, ບັນດິດທັງຫຼາຍໃຫ້ທານດ້ວຍຄວາມເຄົາລົບອ່ອນນ້ອມ. ສາມ, ບັນດິດທັງຫຼາຍໃຫ້ທານຕາມການອັນສົມຄວນ. ສີ່, ບັນດິດທັງຫຼາຍໃຫ້ທານແລ້ວບໍ່ເສຍດາຍໃນພາຍຫຼັງ. ຫ້າ, ບັນດິດທັງຫຼາຍໃຫ້ທານບໍ່ກະທົບຕົນເອງ, ບໍ່ກະທົບຄົນອື່ນ. ຈື່ກ່ອນ, ຈື່ວ່າ ໜຶ່ງ ໃຫ້ດ້ວຍຄວາມເຫຼື້ອມໃສສັດທາ. ສອງ, ໃຫ້ດ້ວຍຄວາມເຄົາລົບອ່ອນນ້ອມ. ສາມ, ໃຫ້ຕາມການອັນສົມຄວນ. ສີ່, ໃຫ້ແລ້ວບໍ່ເສຍດາຍໃນພາຍຫຼັງ. ຫ້າ, ໃຫ້ບໍ່ກະທົບຕົນເອງ, ບໍ່ກະທົບຄົນອື່ນ. ພິກຂຸທັງຫຼາຍ, ບັນດິດໃຫ້ທານດ້ວຍຄວາມເຫຼື້ອມໃສສັດທາແລ້ວ, ເຂົາຈະໄປເກີດໃນທີ່ໃດກໍຕາມ, ເມື່ອທານນັ້ນສົ່ງຜົນ, ເຂົາຍ່ອມເປັນຄົນມັ່ງຄັ່ງລ່ຳລວຍ, ມີໂພຄະສົມບັດຫຼາຍ, ແລະ ເຂົາຈະເປັນຜູ້ມີຜິວພັນວັນນະງົດງາມພ້ອມ. ບາງຄົນລວຍໆ ແຕ່ຂີ້ຮ້າຍອະເນາະ. ເບິ່ງໄກໆວ່າແມ່ນອຶ່ງຢືນ, ບາງຄົນນະ ເຄີຍເຫັນອຶ່ງຢືນບໍ່ແມ່? ລົງພຸງແດ່ຈັກໜ້ອຍເນາະ. ໜ້າຕາກໍຂີ້ຮ້າຍ, ລວຍຢູ່ເດ້, ລວຍຢູ່, ມີເງິນມີທອງຢູ່, ແຕ່ວ່າຂີ້ຮ້າຍ. ຍ້ອນຫຍັງລະ? ເຂົາໃຫ້ທານບໍ່ດີ. ການໃຫ້ທຸກຄັ້ງມັນເປັນບຸນ ແລະ ມັນເປັນເຫດໃຫ້ລ່ຳລວຍ, ແຕ່ວ່າຕົວເອງບໍ່ໄດ້ເຮັດດ້ວຍຄວາມເຫຼື້ອມໃສສັດທາເລີຍ, ບໍ່ໄດ້ມີຄວາມເຫຼື້ອມໃສຕໍ່ພະສົງອົງຄະເຈົ້າຜູ້ຮັບທານເລີຍ. ບາງເທື່ອໄປວັດກໍໄປຕາມຂະບວນ, ມາເດີ້ ມື້ນີ້ພະທຸດົງເພິ່ນມາເດີ້ ໄປ ໄປກໍໄປ, ບໍ່ໄດ້ມີຄວາມເຫຼື້ອມໃສສັດທາອີ່ຫຍັງເລີຍ. ມື້ນີ້ 15 ຄ່ຳເດີ້ ມື້ນີ້ເດືອນ 9 ດັບເດີ້ ມື້ນີ້ເຂົ້າສະຫຼາກເດີ້ ມື້ນີ້ເຂົ້າປະດັບດິນເດີ້ ໄປຊື່ໆ ບໍ່ໄດ້ມີຄວາມເຫຼື້ອມໃສອີ່ຫຍັງເລີຍ. ໃຫ້ບໍ່ໃຫ້ທານໃຫ້ ຟ້າວໃຫ້ຟ້າວເມືອ, ຢ່າເທດດົນຫຼາຍຄູບາ ເພິ່ນວ່າ, ຄືຟ້າວເມືອ ຟ້າວໄປວຽກ. ບໍ່ໄດ້ມີຄວາມເຫຼື້ອມໃສຕໍ່ທຳມະຄຳສອນເລີຍ. ເອະ ແບບນີ້ໄດ້ບຸນບໍ່? ໄດ້, ແຕ່ວ່າມັນເປັນທານຂອງອະສັດບຸລຸດພຸ້ນນະ, ບໍ່ມີຄວາມເຫຼື້ອມໃສສັດທາ. ໄປເກີດຊາດໃດລ່ຳລວຍບໍ່? ລ່ຳລວຍຢູ່ໄດ໋ ຍ້ອນການໃຫ້ທານ, ແຕ່ວ່າຂີ້ຮ້າຍ ຂີ້ຮ້າຍ. ຖືກມີດໝໍເກົາຫຼີ ຖືກແລ້ວຖືກອີກ ກໍຍັງບໍ່ງາມຢູ່ບາງຄົນເນາະ, ເອົາຫຍັງໃຫ້ມັນໂດ່ງປານໃດກໍຍັງຂີ້ຮ້າຍຄືເກົ່າຢູ່. ຍ້ອນຫຍັງ? ຕົວເອງໃຫ້ທານບໍ່ໄດ້ເຮັດດ້ວຍຄວາມເຫຼື້ອມໃສສັດທາ. ເພາະສະນັ້ນພວກເຮົາເດີ້ ພວກເຮົາຕ້ອງໃຫ້ທານແບບສັດບຸລຸດໄດ໋, ຕ້ອງເຮັດດ້ວຍຄວາມເຫຼື້ອມໃສສັດທາ, ເຮັດໃຈໃຫ້ເຫຼື້ອມໃສໃນຄຸນຂອງພະພຸດ ພະທຳ ພະສົງ ແລ້ວໃຫ້ທານເນາະ. ພະພຸດທະເຈົ້າຕັດອີກວ່າ ພິກຂຸທັງຫຼາຍ, ບັນດິດສັດບຸລຸດໃຫ້ທານດ້ວຍຄວາມເຄົາລົບອ່ອນນ້ອມແລ້ວ, ເຂົາໄປເກີດໃນສະຖານທີ່ໃດກໍຕາມ, ເມື່ອທານນັ້ນສົ່ງຜົນ, ເຂົາຍ່ອມມັ່ງຄັ່ງລ່ຳລວຍ, ມີໂພຄະສົມບັດຫຼາຍ ແລະ ບໍລິວານຊົນຂອງເຂົາ, ບໍ່ວ່າຈະເປັນບຸດ, ພັນລະຍາ, ທາດ, ກຳມະກອນ, ຄົນຮັບໃຊ້, ຍ່ອມງ່ຽງຫູລົງຟັງເຂົາດ້ວຍຄວາມເຄົາລົບ. ນີ້ເປັນອານິສົງຂອງການໃຫ້ທານດ້ວຍຄວາມເຄົາລົບ. ຜູ້ໃດໃຫ້ທານດ້ວຍຄວາມເຄົາລົບອ່ອນນ້ອມນີ້ນະ, ເຂົາໄປເກີດໃນທີ່ໃດກໍຕາມ, ມັ່ງຄັ່ງລ່ຳລວຍແລ້ວບໍ່ພໍ, ບໍລິວານຂອງເຂົາຈະເຊື່ອຖ້ອຍຟັງຄຳເຂົາ, ເວົ້າອີ່ຫຍັງເຂົາກໍບໍ່ໂຕ້ບໍ່ຖຽງ, ເວົ້າອີ່ຫຍັງເຂົາກໍງ່ຽງຫູລົງຟັງດ້ວຍຄວາມເຄົາລົບ. ແຕ່ບາງຄົນບໍ່ແມ່ນເນາະ, ບາງເທື່ອນີ້ ໂອ້ຍ ມີເງິນມີທອງຫຼາຍ ແຕ່ທຸກ, ທຸກຍ້ອນລູກຍ້ອນເຕົ້າ ບໍ່ເຊື່ອຖ້ອຍ ບໍ່ຟັງຄຳ, ບອກຢ່າເຮັດ ເຂົາລະເຮັດ, ບອກຢ່າໄປ ເຂົາລະໄປ. ເພາະຜູ້ໃດເປັນພໍ່ເປັນແມ່ຈະຮູ້ລົດຊາດເນາະ, ລູກບໍ່ຟັງນີ້, ຢ່າໄປຄົບໝູ່ບໍ່ດີເດີລູກເດີ. ເຂົາບໍ່ໄດ້ສົນຄຳຂອງພໍ່ຂອງແມ່ເຂົາ, ພຸ້ນກໍໄປກິນຢູກກິນຢາ. ໄດ້ຍິນອາຈານກໍເວົ້າມື້ກີ້ນີ້, ເຂົາບໍ່ກິນແລ້ວຢາຊຸມມື້ນີ້, ບໍ່ຄ່ອຍຮິດແລ້ວວ່າຊັ້ນ, ຮິດນ້ຳກະທ່ອມເພິ່ນວ່າ. ນ້ຳກະທ່ອມປາຕີ້ນຳກັນສອດແຈ້ງ ແມ່ນບໍ່ອາຈານກອງ? ເປັນແບບນັ້ນຊຸມື້ນີ້ເນາະ. ມື້ນັ້ນອາດຕະມາຍ່າງອອກມາແຕ່ບ້ານທົ່ງນາມີ ຍ່າງມາແຕ່ 4 ໂມງກາງຄືນ ຍ່າງມາປະມານເຄິ່ງຊົ່ວໂມງ ປະມານ 4 ໂມງເຄິ່ງແຫຼະ ສຽງດົນຕີຕຸ້ມຕ້ອມ ຕຸ້ມຕ້ອມ ຕຸ້ມຕ້ອມຢູ່ຂ້າງທາງຫັ້ນນະ. ພະທຸດົງມາ ພະທຸດົງມາ ເພິ່ນວ່າ. ຟ້າວແລ່ນກໍມາແກ້ເສື້ອໝົດ ຜູ້ໃດກໍໄດ້ແກ້ເສື້ອ ແລ່ນອອກມາກາບພະ. ກໍຍັງດີຢູ່ເນາະ ເຂົາປາຕີ້ຈົນສອດແຈ້ງ ເຂົາກໍຍັງມາກາບພະຢູ່. ໂອ້ ກິນນ້ຳກະທ່ອມກິນຫຍັງໄປຫັ້ນເນາະ ປາຕີ້ກັນ. ຊິແມ່ນຄໍລາເຈນມັນກໍບໍ່ຈັກເດີຫັ້ນເດີ. ສະໄໝອາດຕະມາບໍ່ມີດອກພວກນ້ຳກະທ່ອມຄໍລາເຈນນີ້ເນາະ. ອັນນີ້ປາໂທ້ ແມ່ນໄປຮອດສອດແຈ້ງໄດ້ຈັ່ງໃດເຂົາເຈົ້າ? ລູກບໍ່ເຊື່ອຖ້ອຍຟັງຄຳພໍ່ແມ່ ພໍ່ແມ່ນີ້ທຸກ ລວຍປານໃດກໍທຸກ ເປັນໃຫຍ່ເປັນເຕປານໃດກໍທຸກ ແມ່ນບໍ່? ຍ້ອນຫຍັງລາວຈຶ່ງເປັນແບບນັ້ນນະ? ເປັນເຫດໃຫ້ເຈົ້າລວຍ ເຈົ້າໃຫ້ທານ ເຈົ້າຈຶ່ງລວຍ. ແຕ່ວ່າເຈົ້າບໍ່ໄດ້ເຮັດດ້ວຍຄວາມເຫຼື້ອມໃສສັດທາ ຂໍອະໄພ ບໍ່ໄດ້ເຮັດດ້ວຍຄວາມເຄົາລົບອ່ອນນ້ອມເລີຍ. ເຮັດແບບໃດໃຫ້ທານດ້ວຍຄວາມເຄົາລົບອ່ອນນ້ອມ? ຜູ້ເຖົ້າຜູ້ແກ່ບ້ານເຮົາເພິ່ນເລີຍສອນລູກສອນຫຼານເພິ່ນ, ລູກເອີຍຫຼານເອີຍ ເຂົ້າໄປຫາຄູບາອາຈານ ຕະໝອບຕອກຂາເຂົ້າໄປ, ຂອງທານຂອງເຈົ້າຍົກໃສ່ເກົ້າເທົ້າໃສ່ຫົວ, ໃຫ້ທານດ້ວຍຄວາມເຄົາລົບ, ໃຫ້ດ້ວຍມືຕົວເອງ, ເຮັດດີໆ. ບາງຄົນນີ້ໃຫ້ຢູ່ເດ້ ແຕ່ບໍ່ໄດ້ໃຫ້ດ້ວຍຄວາມເຄົາລົບເລີຍ, ບໍ່ໄດ້ເຄົາລົບຕໍ່ຄູບາອາຈານຜູ້ຮັບທານເລີຍຫັ້ນນະ. ມັນກໍເລີຍເປັນເຫດໃຫ້ທານບໍ່ບໍລິບູນ. ຄັນຊັ້ນພວກເຮົານີ້ ເຮົາຕ້ອງມີຄວາມເຄົາລົບອ່ອນນ້ອມຕໍ່ຄູບາອາຈານຜູ້ຮັບທານຂອງເຮົາ ແລະ ເຄົາລົບຕໍ່ຂອງທານເຮົາພ້ອມເດ້. ຂອງທານຂອງເຮົານີ້ກໍຕ້ອງເຮັດໃຫ້ດີໆ, ເອົາໄວ້ບ່ອນສູງແດ່ຈັກໜ່ອຍ. ບໍ່ແມ່ນຖິ້ມຊະຢູ່ ບໍ່ໄດ້, ຈັດແຈງໃຫ້ດີໆ ເພື່ອໃຫ້ກັບຜູ້ທີ່ຮັບທານຂອງເຮົາ. ຄັນເຮັດແບບນີ້ເອີ້ນວ່າໃຫ້ທານດ້ວຍຄວາມເຄົາລົບ, ໃຫ້ດ້ວຍມືຂອງຕົວເອງ, ຕະໝອບຕອກຂາ, ຍົກໃສ່ເກົ້າເທົ້າໃສ່ຫົວໃຫ້. ຜູ້ເຖົ້າບ້ານເຮົານີ້ສອນດີເດ້, ອາດຕະມາວ່າສອນດີ, ສອນລູກສອນຫຼານເພິ່ນນີ້. ຍ້ອນເຂົາຮູ້ເດ້ວ່າອານິສົງຂອງການໃຫ້ດ້ວຍຄວາມເຄົາລົບອ່ອນນ້ອມນີ້ ເປັນເຫດໃຫ້ຄົນອື່ນເຊື່ອຖ້ອຍຟັງຄຳຕົວເອງ, ເວົ້າອີ່ຫຍັງເຂົາກໍເຮັດຕາມ. ພຸດທະເຈົ້າຕັດອີກວ່າ, ພິກຂຸທັງຫຼາຍ, ບັນດິດສັດບຸລຸດໃຫ້ທານຕາມການອັນສົມຄວນ. ເວລາເຂົາໄປເກີດໃນສະຖານທີ່ໃດກໍຕາມ, ເມື່ອທານນັ້ນສົ່ງຜົນ, ເຂົາຍ່ອມເປັນຄົນມັ່ງຄັ່ງລ່ຳລວຍ, ມີໂພຄະສົມບັດຫຼາຍ ແລະ ເຂົາຕ້ອງການສິ່ງໃດໆ ເຂົາຍ່ອມໄດ້ສິ່ງນັ້ນຕາມການອັນສົມຄວນຄືກັນ. ບາງຄົນ ໂອ້ຍ ຢາກໄດ້ແລ້ວຢາກໄດ້ອີກ, ໄປຂໍເຂົາແລ້ວເຂົາອີກກໍບໍ່ໄດ້, ຂໍໂຄງການນີ້ ຂໍໂຄງການນັ້ນ, ຂໍແລ້ວເຂົາອີກກໍບໍ່ໄດ້. ແຕ່ບາງຄົນບໍ່ແມ່ນແລ້ວ, ບາງຄົນບໍ່ແມ່ນຈັ່ງຊັ້ນ. ຂໍແຕ່ນຶກວ່າຢາກເຮັດໂຄງການນີ້ເດ້, ຢາກເຮັດອັນນັ້ນເດ້, ມີຄົນຫຍິບ ມີຄົນຍື່ນໃຫ້ແລ້ວ. ເອະ ເປັນຫຍັງມັນຄືຕ່າງກັນ ຄົນສອງຄົນນີ້ ໃຫ້ທານມາຕ່າງກັນ? ຄຳວ່າໃຫ້ທານຕາມການອັນສົມຄວນເປັນແບບໃດ? ຖ້າຫາກມາໃນພະສູດ ພະພຸດທະເຈົ້າຈະບອກແບບນີ້, ໃຫ້ທານແກ່ແຂກຜູ້ມາເຖິງ. ຄືມື້ນີ້ນີ້ ພວກເຮົາໃຫ້ທານແກ່ແຂກຜູ້ມາເຖິງບໍ່? ຄູບາອາຈານຊື່ວ່າເປັນແຂກບໍ່ ມາຮອດບ້ານເຮົາ? ອາຄັນຕຸກະທານ. ສອງ ໃຫ້ທານຜູ້ຕຽມຈະເດີນທາງ, ໃຫ້ແກ່ຜູ້ຕຽມຈະເດີນທາງ. ມື້ນີ້ຄູບາອາຈານກໍຕຽມຈະເດີນທາງ, ເຮົາຈຶ່ງຊື່ວ່າໃຫ້ທານຕາມການ. ສາມ ໃຫ້ທານແກ່ຜູ້ປ່ວຍໄຂ້. ຜູ້ທີ່ເຂົາກຳລັງປ່ວຍໄຂ້ ເຮົາໄດ້ໃຫ້ທານກັບເຂົາ, ເອີ້ນວ່າໃຫ້ທານຕາມການອັນສົມຄວນ. ສີ່ ໃຫ້ທານໃນເວລາເຂົ້າຍາກໝາກແພງ, ຢ່າງເຊັ່ນຊ່ວງໂຄວິດເນາະ, ອີ່ຫຍັງກະແພງໝົດ, ອີ່ຫຍັງກະແພງໄປໝົດ. ແຕ່ວ່າເຮົາໄດ້ໃຫ້ໃນເວລານັ້ນ, ເອີ້ນວ່າໃຫ້ທານໃນເວລາເຂົ້າຍາກໝາກແພງ. ໃຫ້ທານຕາມການອັນສົມຄວນ. ສຸດທ້າຍໃຫ້ເຂົ້າໃໝ່ໝາກໄມ້ໃໝ່ແກ່ພິກຂຸຜູ້ມີສີນ. ຫ້າຢ່າງນີ້ ເຫັນບໍ່? ພໍ່ແມ່ເຮົາພາເຮັດແບບນີ້ໄດ້, ໄດ້ເຂົ້າໄດ້ນ້ຳມາ, ແກ້ວເຂົ້າແກ້ວນ້ຳມາ, ໄປສີມາແລ້ວ, ຢ່າຟ້າວກິນ, ແບ່ງໄປໃຫ້ຍາຄູກ່ອນ, ແມ່ນບໍ່? ກະສອບນີ້ເປົານີ້ໃຫ້ຍາຄູກ່ອນເດ້. ເຂົາຮູ້ເດ້, ຜູ້ເຖົ້າຜູ້ແກ່ເຂົາຮູ້ວ່ານີ້ເປັນການໃຫ້ທານຂອງສັດບຸລຸດເຂົາ. ໃຫ້ທານຕາມການອັນສົມຄວນ. ໄດ້ໝາກໄມ້ໃໝ່ມາ, ໄດ້ເຂົ້າໃໝ່ມາ, ແບ່ງໄປໃຫ້ຍາຄູກ່ອນ, ຕົວເອງຈັ່ງກິນທີຫຼັງ. ນີ້ເອີ້ນວ່າໃຫ້ທານຕາມການອັນສົມຄວນເນາະ. ອີກຢ່າງໜຶ່ງບັດນີ້, ເວລາໃດຄວນໃຫ້ເຂົ້າໃຫ້ນ້ຳ, ຄວນກະໃຫ້. ເວລາຄວນໃຫ້ຈີວອນກະໃຫ້, ເວລາຄວນໃຫ້ເພສັດປັດໄຈກະໃຫ້. ບໍ່ແມ່ນວ່າຕອນແລງລະເອົາເຂົ້າເອົານ້ຳໄປຖວາຍຍາຄູ, ມັນຊິຄືອັນນັ້ນ. ເພິ່ນບໍ່ກິນຕອນແລງຫັ້ນນະ, ແມ່ນບໍ່ພໍ່ກອບ? ພິ່ນກິນຕອນເຊົ້າ ເພິ່ນສັນເຊົ້າຮອດທ່ຽງ ແຕ່ເຊົ້າຮອດທ່ຽງເຮົາຄວນເອົາເຂົ້າເອົານ້ຳໄປ. ຕອນແລງນີ້ ໂອ້ ເພິ່ນບໍລິໂພກນ້ຳປານະ ສັນນ້ຳປານະ ເຮົາເອົານ້ຳປານະໄປ ເອົາເພສັດໄປ ຈັ່ງຊີ້. ນີ້ຊື່ວ່າໃຫ້ທານຕາມການອັນສົມຄວນເນາະ. ອີກຢ່າງໜຶ່ງບາດນີ້ ເວລາພະສົງອົງຄະເຈົ້າເພິ່ນຕ້ອງການສິ່ງໃດ ເຮົາໄດ້ໃຫ້ສິ່ງນັ້ນ. ຢ່າງເຊັ່ນວ່າເພິ່ນຂາດແຄນຫຼາຍ ອັນຈີວອນນີ້ນະ ຜ້າຜ່ອນທ່ອນສະໄບນີ້ນະ ເຮົາລະເອົາຜ້າຜ່ອນທ່ອນສະໄບໄປໃຫ້ ອັນນີ້ເອີ້ນວ່າໃຫ້ທານຖືກການ. ບາງບ່ອນເພິ່ນຂາດເຂີນອາຫານຫຼາຍ ເອົາອາຫານໄປຖວາຍ ອັນນີ້ເອີ້ນວ່າໃຫ້ທານຖືກການ. ບໍ່ແມ່ນວ່າຈີວອນເຕັມຢູ່ ເຮົາກໍໃຫ້ແຕ່ຈີວອນຢູ່ຫັ້ນແຫຼະ ຜ້າຈຳນຳພັນສາວ່າຊັ້ນ ຜ້າອາບນ້ຳຝົນກອງຢູ່ເຕັມກຸຕິ ເຂົ້າກິນຊິບໍ່ມີຍາຄູຫັ້ນ ກໍເອົາແຕ່ຜ້າຫັ້ນໄປໃຫ້. ອັນນີ້ເອີ້ນວ່າບໍ່ຮູ້ການ ບໍ່ຮູ້ເວລາອັນສົມຄວນ. ເຂົ້າປະດັບດິນເດີວ່າຊັ້ນ ບ້ານທ່າບົກ 500 ຫຼັງຄາ 500 ພາເຂົ້າຫັ້ນ ບາດມື້ຄ່ຳໜຶ່ງມາ ຍາຄູໄດ້ຈ້ຳແຈ່ວ. ໂອ້ຍ ມັນກໍບໍ່ຄັກແລ້ວແນວນີ້ເນາະ. ອັນມື້ 500 ພາ ເພິ່ນກິນບໍ່ໝົດພໍພາດອກ ພາເຂົ້າຫັ້ນນະ ແມ່ນບໍ່? ບາດມື້ຄ່ຳໜຶ່ງມາ ບໍ່ໄປວັດຈັກຄົນ ບໍ່ຍົກຈັງຫັນຈັກຄົນ. ອັນນີ້ເອີ້ນວ່າໃຫ້ທານບໍ່ຖືກການ. ໄດ້ບຸນບໍ່? ໄດ້ບຸນເດ້ ແຕ່ບໍ່ຖືກການເນາະ. ປຸ້ມໃສ່ແຕ່ມື້ດຽວນັ້ນນະ ຢ້ານພໍ່ຢ້ານແມ່ບໍ່ໄດ້ກິນວ່າຊັ້ນ. ອັນຈາຍົມພິບານປ່ອຍສັດນະລົກມາມື້ດຽວນັ້ນວ່າຊັ້ນ. ໂອ້ຍ ພໍ່ອອກແມ່ອອກເອີຍ ເຈົ້າຖືກຕົ້ມແລ້ວ ຖືກຕົ້ມຈົນເປື່ອຍພຸ້ນແຫຼະ ບໍ່ແມ່ນຕົ້ມທຳມະດາ. ສັດນະລົກບໍ່ເຄີຍຖືກປ່ອຍມາ ບໍ່ມີຈັກເທື່ອສັດນະລົກຖືກປ່ອຍນີ້ນະ. ນັກໂທດປະຫານຊີວິດນີ້ເຂົາບໍ່ປ່ອຍມາດອກ. ມີແຕ່ພວກເຜດນັ້ນແຫຼະທີ່ເຂົາໄດ້ຢູ່ໄດ້ກິນອາຫານຂອງພວກເຮົາ. ພະພຸດທະເຈົ້າເວົ້າໄວ້ເລີຍ ໄປເກີດເປັນສັດນະລົກ ບໍ່ໄດ້ຢູ່ໄດ້ກິນ, ໄປເກີດເປັນສັດເດຍລະສານ ບໍ່ໄດ້ຢູ່ບໍ່ໄດ້ກິນ, ໄປເກີດເປັນມະນຸດ ເກີດເປັນເທວະດາ ບໍ່ໄດ້ຢູ່ບໍ່ໄດ້ກິນຂອງທານຂອງເຮົາ ນອກຈາກໄປເກີດເປັນເຜດເທົ່ານັ້ນ. ເມື່ອເຂົາໄປເກີດເປັນເຜດແລ້ວ ຍາດພີ່ນ້ອງຜູ້ເປັນມະນຸດເຮັດບຸນອຸທິດໃຫ້ ເຂົາໄດ້ອະນຸໂມທະນາ ເຂົາຈຶ່ງໄດ້ຢູ່ໄດ້ກິນອາຫານຫວານຄາວ ເຄື່ອງໃຊ້ໄມ້ສອຍຂອງເຮົາໄດ້. ສະນັ້ນເດີ ພວກເຮົາຕ້ອງເຂົ້າໃຈແບບນີ້ວ່າ ເຜດນັ້ນນະ ເຂົາບໍ່ໄດ້ມາຕັ້ງແຕ່ມື້ດັບເດືອນເກົ້າ ເຂົາຕ້ອງການອາຫານຫວານຄາວຢູ່ຕະຫຼອດເວລາ ເຂົາອຶດຢາກຫວຍຫິວນະ. ເຈົ້າຊິໄປຖ້າແຕ່ມື້ເດືອນເກົ້າດັບໄດ້ຈັ່ງໃດ ແມ່ນບໍ່? ເອົາບໍ່? ສົມມຸດພໍ່ອອກຕາຍໄປ ລູກລາວຖ້າເດືອນເກົ້າດັບ ຈັ່ງໄປເຮັດບຸນຫາ ເອົາຈັ່ງຊັ້ນບໍ່ພໍ່ອອກ? ອີກ 364 ມື້ ພໍ່ອອກໂຫຍຫິວໂຫຍຢູ່ ເອົາຈັ່ງຊີ້ບໍ່? ໂອ້ຍ ຊິຮ້າຍລູກສ່ຳໃດ ອາດຕະມາກໍໄດ້ ຄັນໄປເປັນເຜດແນວນັ້ນເນາະ. ຄັນຊັ້ນເດີ ລູກເຕົ້າຂອງພວກເຮົາ ບໍ່ຕ້ອງໄປຄິດວ່າມື້ເດືອນເກົ້າດັບເຮົາຈັ່ງເຮັດ ເຮັດຊຸມື້. ມື້ນີ້ກໍຢ່າລືມອຸທິດໃຫ້ກັບບຸນໃຫ້ກັບເຂົາ ມື້ນີ້ກໍໄດ້. ສະນັ້ນເດີ ເຮົາຕ້ອງເປັນບັນດິດບັດນີ້. ບໍ່ແມ່ນບໍ່ເຮັດໃນມື້ນັ້ນນະ ມື້ເດືອນເກົ້າດັບເຮັດ ແຕ່ມື້ບໍ່ດັບກໍຕ້ອງເຮັດ. ມື້ອອກໃໝ່ຄ່ຳໜຶ່ງບໍ ມື້ແຮມຄ່ຳໜຶ່ງບໍ ຈັ່ງຊີ້ກໍຕ້ອງເຮັດຄືກັນ. ຍາມຜ້າອາບນ້ຳຝົນກໍຖວາຍຜ້າອາບນ້ຳຝົນນັ້ນແຫຼະ. ເຂົ້າກິນຊິບໍ່ມີຍາຄູຫັ້ນ ກໍບໍ່ຍອມຖວາຍເຂົ້າຊີ້ນະ. ອັນນີ້ກໍບໍ່ຖືກການ ບໍ່ຖືກເວລາ. ເຮົາກໍຕ້ອງເລີຍເບິ່ງການອັນສົມຄວນ. ຜູ້ໃດໃຫ້ທານຖືກການບັດນີ້ ເຂົາຕ້ອງການສິ່ງໃດ ເຂົາຈະໄດ້ສິ່ງນັ້ນຕາມການອັນສົມຄວນ. ເຮົາກໍຕ້ອງເປັນບັນດິດເນາະ. ເອົາ ຂໍ້ຕໍ່ໄປ ພະພຸດທະເຈົ້າຕັດວ່າ ສັດບຸລຸດເມື່ອໃຫ້ທານແລ້ວບໍ່ເສຍດາຍໃນພາຍຫຼັງ, ເຂົາຈະໄປເກີດໃນສະຖານທີ່ໃດກໍຕາມ, ເມື່ອທານນັ້ນສົ່ງຜົນ, ເຂົາຈະເປັນຄົນມັ່ງຄັ່ງລ່ຳລວຍ, ມີໂພຄະສົມບັດຫຼາຍ. ແລະຍັງບໍ່ພໍ, ເຂົາຍ່ອມຍິນດີໃນການບໍລິໂພກຊັບສົມບັດນັ້ນໃຫ້ຍິ່ງໆຂຶ້ນໄປພ້ອມ. ບາງຄົນເປັນຄົນລ່ຳຄົນລວຍ, ລວຍແລ້ວບໍ່ພໍເພິ່ນນີ້ນະ, ໃຊ້ສອຍຊັບສົມບັດ, ຊື້ຢູ່ຊື້ກິນ, ລ້ຽງຕົນເອງ, ລ້ຽງພໍ່ລ້ຽງແມ່, ລ້ຽງຄອບລ້ຽງຄົວ, ລ້ຽງໝູ່ລ້ຽງພວກ ໃຫ້ອີ່ມໜຳສຳລານ. ແຕ່ບາງຄົນບໍ່ແມ່ນເດ້, ລວຍແລ້ວຂີ້ຖີ່. ມີບໍ່ໃນບ້ານທ່າບົກ ຄົນລວຍແລ້ວຂີ້ຖີ່? ອາດຕະມາວ່າມີເດ້ນີ້ເດ້. ແນມໄປເບິ່ງກ່ອນ ເປັນຜູ້ໃດຜູ້ນີ້. ອ້າວ ລວຍແລ້ວຂີ້ຖີ່ບາງຄົນນະ, ເສື້ອກະຜືນເກົ່າໆ ເສື້ອໃໝ່ກະບໍ່ຍອມຊື້ນຸ່ງ. ຂີ້ຖີ່ຮອດຕົວເອງນະ, ຂີ້ຖີ່ໃຫ້ຜົວໃຫ້ເມຍໃຫ້ລູກໃຫ້ເຕົ້ານຳບາງຄົນ. ໂອ້ຍ ກະແມ່ນເຮງແມ່ນຮ້າຍ. ລວຍລ້າໆ ແລ້ວຊິມີປະໂຫຍດຫຍັງລະ ອັນລວຍແບບນີ້ເນາະ. ລົດຄັນງາມໆ ກະບໍ່ຍອມຊື້ຂີ່, ເງິນກະຫຼາຍຢູ່ ແຕ່ບໍ່ຍອມຊື້ຂີ່. ເສື້ອຜ້າອາພອນກະຜືນເກົ່າໆ, ອາຫານກະກິນແຕ່ແນວບໍ່ດີຫັ້ນ. ຍ້ອນຫຍັງລະ? ເຂົາໃຫ້ທານແລະເສຍດາຍໃນພາຍຫຼັງ. ເຄີຍເປັນບໍ່ແມ່ອອກສຸດ? ເອົາເງິນໄປຖວາຍຍາຄູ, ຍາຄູບໍ່ຍອມຂຽນຊື່ຕິດໃສ່ເສົາສາລາ, ຄິດຍັງໄງ? ຂ້ອຍອອກນຳ 10,000 ກີບພຸ້ນນະ ບໍ່ມີຊື່ຂ້ອຍເສີຍ ພຸ້ນວ່າ. ໂອ້ຍ ນຶກວ່າລ່ຳວ່າຫຼາຍອີ່ຫຍັງ ອອກ 10,000 ກີບ ໝູ່ບໍ່ຂຽນຊື່ໃສ່ສາລາ ຄຽດ ແທ້ຂ້ອຍກໍບໍ່ເຮັດ ແທ້ຂ້ອຍກໍບໍ່ໃຫ້ ເພິ່ນວ່າ. ອາດຕະມາວ່າມີເດ້ຄົນແບບນີ້ເນາະ ອອກເງິນນຳເພິ່ນ 500,000 ກີບ ເຮັດປ້າຍວັດ ເພິ່ນລືມຂຽນຊື່ ຄຽດຮອດມື້ຕາຍ ບໍ່ໄປຮອດວັດເລີຍ ທັງໆທີ່ບຸນມັນກໍສຳເລັດແລ້ວນາ ມັນເປັນບຸນເປັນກຸສົນແລ້ວ ແຕ່ວ່າມັນມາເສຍນຳອັນຕົວເອງເສຍດາຍໃນພາຍຫຼັງນີ້. ມີບໍ່ແບບນີ້? ຫຼາຍ ອາດຕະມາວ່າມີຫຼາຍເດ້. ບາງເທື່ອໄປອຸປະຖາກດູແລຍາຄູ ເຂົ້າວັດດີໆ ມາບູ ມື້ນີ້ແມ່ອອກນັ້ນ ໄທບ້ານນີ້ແຫຼະ ພຸ້ນ ເພິ່ນໄປຟັງທຳຢູ່ເມືອງເກົ່າເພິ່ນມື້ນັ້ນ. ຂ້ານ້ອຍລະໄປແທ້ໄປວ່າ ອັນໄປວັດຫັ້ນນະ ເພິ່ນວ່າ ຍໍຈັກຫັ້ນຊຸມື້ ຊຸມື້ໜີ ລະໜີປະຂ້ານ້ອຍ ບໍ່ຄອບຂ້ານ້ອຍຈັກໜ້ອຍ ເພິ່ນວ່າ. ເພິ່ນຄຽດ ເພິ່ນເສຍດາຍ ຍາຄູໜີປະເພິ່ນ ຍາຄູຢູ່ອຸດົມໄຊບໍ? ບ້ານຫຍັງ ຢູ່ໂຮງຮຽນຢູ່ອຸດົມໄຊເລີຍເນາະ. ມີວັດແລ້ວ ຕອນນັ້ນຄືວ່າບໍ່ມີເນາະ ຫາກວ່າມີຫວາ? ຕອນອາດຕະມາເຂົ້າໂຮງຮຽນຄືວ່າຍັງບໍ່ມີນະ ຫຼືວ່າອາດຕະມາບໍ່ມາເຂົ້າວັດຫວາ? ຄືວ່າບໍ່ມີຕອນນັ້ນເນາະ. ເພິ່ນຄຽດແຮງ ເພິ່ນວ່າ ຍາຄູໜີປະ ບໍ່ຄອບຈັກຄຳ ໜີແລ້ວໜີໄປສິກນີ້ນະ ເພິ່ນວ່າ. ຕອນເຈົ້າເຮັດບຸນມັນໄດ້ບຸນແລ້ວນະ ເຈົ້າຄຽດວ່າເພິ່ນສິກໜີປະເຈົ້ານີ້ ອັນນີ້ມັນມາບັ່ນທອນບຸນຂອງເຈົ້າ. ແທນທີ່ບຸນຂອງເຈົ້ານີ້ຈະສົ່ງຜົນໃຫ້ເຈົ້າລ່ຳລວຍ ແລະ ຍິນດີໃນການໃຊ້ສອຍໂພຄະສົມບັດຍິ່ງໆຂຶ້ນໄປ, ແຕ່ເປັນເຫດບັ່ນທອນເຈົ້າໃຫ້ເຈົ້າບໍ່ໄດ້ຮັບຄວາມສຸກ. ສົມມຸດພໍ່ອອກກໍນີ້ນະ ມີເງິນຢູ່ແສນລ້ານ ແຕ່ບໍ່ໃຊ້ມັນເລີຍ. ມື້ໃດກໍເປີດເບິ່ງເງິນຂ້ອຍ ເງິນຂ້ອຍ ປິດໄວ້. ມື້ໜ້າມາກໍເປີດເບິ່ງອີກ ເງິນຂ້ອຍ ເງິນຂ້ອຍ ແຕ່ປິດໄວ້. ໄດ້ປະໂຫຍດບໍ່ພໍ່ອອກກໍ? ມັນຊິມີປະໂຫຍດເດີເນາະ. ມັນບໍ່ມີປະໂຫຍດນະ ອັນຊັບສົມບັດທີ່ປົກປິດໄວ້ ບໍ່ໄດ້ໃຊ້ສອຍຫັ້ນນະ. ລວຍກໍບໍ່ມີປະໂຫຍດ. ນີ້ ຄົນລວຍບາງຄົນເປັນແບບນີ້. ຍ້ອນຫຍັງລະ? ເຈົ້າໃຫ້ທານບໍ່ດີ, ເຈົ້າໃຫ້ເງິນໃຫ້ທອງໃຫ້ຊັບສົມບັດຢູ່ ແຕ່ວ່າເຈົ້າເສຍດາຍໃນພາຍຫຼັງ. ຄັນຊັ້ນເຊົາເດີ ໄທບ້ານທ່າບົກເດີ ບັດນີ້ເດີ. ຄັນໃຫ້ທານແບບນັ້ນ ເອີ້ນວ່າໃຫ້ທານແບບຄົນໂງ່ເຂົາເບົາປັນຍາ. ໃຫ້ທານແບບສັດບຸລຸດ ໃຫ້ແລ້ວສະຫຼະໄດ້ພົ້ນ. ຂ້ອຍໃຫ້ໄປແລ້ວເປັນຂອງເພິ່ນ, ເພິ່ນຊິໃຊ້ຊິສອຍກໍໃຊ້, ບໍ່ໃຊ້ແລ້ວກໍຢ່າ, ອີ່ຫຍັງກໍຢ່າເພິ່ນ. ເພິ່ນຊິສິກຂາລາເພດໄປໃນພາຍຫຼັງກໍຢ່າເພິ່ນ, ຂ້ອຍໄດ້ເຮັດດີແລ້ວ. ຕ້ອງເຮັດແບບນີ້, ເຮົາຕ້ອງໃສ່ໃຈໃໝ່ເດ້. ເດີ ຝາກໄວ້ເດີ. ແຮ່ງມັກເປັນແມ່ຍົກພໍ່ຍົກເດ້, ອາດຕະມາເບິ່ງໄທບ້ານທ່າບົກນີ້ເນາະ. ຂໍເປັນພໍ່ຍົກແມ່ຍົກ, ໄປຫົດອົງນີ້ຫົດອົງນັ້ນຢູ່ບໍ່ເຊົາຢູ່ເດ້. ຢ່າເສຍດາຍໃນພາຍຫຼັງເດີ, ເພິ່ນສິກຂາລາເພດໄປກໍຢ່າເພິ່ນ. ເຮົາໄດ້ເຮັດດີແລ້ວຕອນເພິ່ນຍັງຢູ່. ມີຢູ່ບໍ່ເອົາຜົວເອົາເມຍຫ້າມປະຫັ້ນນະ? ຮະ? ບໍ່ມີດອກ. ບວດຄືກັນ, ບໍ່ມີດອກຫ້າມສິກຫັ້ນນະ. ເພິ່ນຍັງມີສັດທາເພິ່ນກໍຢູ່ໄດ້, ເພິ່ນໝົດສັດທາແລ້ວເພິ່ນກໍໄປ. ອັນນີ້ລະຢາກໃຫ້ເພິ່ນບວດ ບໍ່ຢາກໃຫ້ສິກ, ບາດລູກຕົວເອງໄປເອົາເມຍ ປະສາມເມຍແລ້ວກໍຍັງບໍ່ເປັນຫຍັງຢູ່ເນາະ. ຢ່າໄປເສຍດາຍໃນພາຍຫຼັງເດີ. ເອົາ ຂໍ້ສຸດທ້າຍບັດນີ້ ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ນັກປາດບັນດິດສັດບຸລຸດໃຫ້ທານບໍ່ກະທົບຕົນເອງ ບໍ່ກະທົບຄົນອື່ນ, ເຂົາຈະໄປເກີດໃນທີ່ໃດກໍຕາມ ເມື່ອທານນັ້ນສົ່ງຜົນ, ເຂົາຈະມັ່ງຄັ່ງລ່ຳລວຍ ມີໂພຄະສົມບັດຫຼາຍ ແລະ ຊັບສົມບັດຂອງເຂົາຍ່ອມບໍ່ພິນາດເພາະໂຈນຂະໂມຍ, ຍ່ອມບໍ່ພິນາດເພາະພະລາຊາຮິບໄປ, ຍ່ອມບໍ່ພິນາດເພາະໄຟໄໝ້, ບໍ່ພິນາດເພາະນ້ຳຖ້ວມ ແລະ ລູກເຕົ້າຫຼານເຫຼນຂອງເຂົາຍ່ອມບໍ່ສາມາດລ້າງຜານໄປໄດ້. ນີ້ເປັນອານິສົງຂອງການໃຫ້ທານບໍ່ກະທົບຕົນເອງ, ບໍ່ກະທົບຄົນອື່ນ. ບາງຄົນນີ້ນະ ຊັບສົມບັດຂອງເຂົານີ້ບໍ່ເຄີຍຖືກເລີຍໂຈນລັກຂະໂມຍ. ພະລາຊາບໍ່ຮິບ, ໄຟບໍ່ໄໝ້, ນ້ຳບໍ່ຖ້ວມ, ລູກເຕົ້າບໍ່ສາມາດລ້າງຜານໄປໄດ້. ເອົາເງິນເອົາຄຳວາງໄວ້ກາງເຮືອນກໍບໍ່ມີຜູ້ເອົາໄປ. ບາງຄົນ ເປັນແບບນີ້ເດ້. ມີແມ່ອອກໜຶ່ງມາເວົ້າໃຫ້ອາດຕະມາຟັງ, ເພິ່ນໄປທ່ຽວຕ່າງປະເທດ, ກັບມາລືມກະເປົາເງິນຢູ່ເທິງຍົນພຸ້ນ. ລົງມາຊິອອກນອກຍົນໄປເລີຍ, ມີຄົນຈີນຈັບກະເປົາເງິນແລ່ນມາພາດໃສ່ບ່າ ແລ້ວກໍໜີເລີຍ. ບໍ່ເວົ້າບໍ່ວ່າຫຍັງ ອັນຄົນຈີນອັນນັ້ນກໍໄດ້, ຄາດມັນຊິບໍ່ເສຍ. ບາດຄາດມັນຊິເສຍເດ້ລະ, ຄາດມັນຊິເສຍມາ ໃສ່ຕູ້ເຊບໄວ້ ກ້ຽງອ້ອຍໆ ວ່າຊັ້ນ, ກ້ຽງອ້ອຍໆເລີຍ. ແມ່ນຫຍັງຕູ້ເຊບໃສ່ດີບໍ່ດີ ໂຈນໄປງັດບາດດຽວ ເອົາໄປໝົດເງິນຫັ້ນນະ. ຄຳກໍ 40-50 ບາດ ເຂົາກວດກ້ຽງ, ເຫຼືອແຕ່ໃບຕາດິນໄວ້ໃຫ້. ເ າໄປຂາຍບໍ່ໄດ້. ຍ້ອນຫຍັງລະ? ກະທົບຕົນເອງ ກະທົບຄົນອື່ນ ໃຫ້ທານ. ໃຫ້ທານກະທົບຕົນເອງ ກະທົບຄົນອື່ນແບບໃດ? ໄປຂ້າເຂົາມາໃຫ້ທານ. ປານາຫ້າມບໍ່ໃຫ້ຂ້າສັດ, ຂ້າແລ້ວແກງມາວັດກໍບໍ່ເປັນຫຍັງ. ຄົນບາງຄົນພາໂລເວົ້າຫັ້ນນະ. ຕອນຂ້າເປັນບຸນຫຼືເປັນບາບ? ບາບ. ຕອນໃຫ້ທານເດ ກໍເປັນບຸນ ຄົນລະຕອນກັນໄດ໋. ບຸນບ້ານທ່າບົກນີ້ໝົດງົວໝົດລະ ປີລະຈັກໂຕກໍບໍ່ຈັກເດ້ ບ້ານໃຫຍ່ປານນີ້. ສາມເຮືອນຕໍ່ໂຕນີ້ມັນຫຍຸ້ງເດ້ດຽວນີ້ເນາະ. ຕອນຂ້າບໍ່ເປັນບຸນຈັກເທື່ອ ຍາດໂຍມເອີຍ, ແຕ່ຕອນໃຫ້ທານກໍບໍ່ເປັນບາບຈັກເທື່ອ. ຕອນຂ້າເປັນບາບ, ຕອນໃຫ້ທານເປັນບຸນ. ແຕ່ວ່າເວລາມັນສົ່ງຜົນນີ້ນະ, ເຈົ້າໄປເກີດໃນທີ່ໃດກໍຕາມ, ເຈົ້າບຽດບຽນເຂົາມາໃຫ້ທານນີ້, ຊັບສົມບັດເຈົ້າຈະພິນາດ, ມີເງິນມີທອງຫຼາຍໆ, ໄຟໄໝ້ຊາ. ເຫັນບໍ່? ຂ່າວດັງໆຊ່ວງໜຶ່ງເນາະ. ແລະ ໄດ້ຍິນຂ່າວຊຸມື້ອີກແລ້ວນີ້ ອັນໄຟໄໝ້ນີ້ຢູ່ເມືອງລາວເຮົານີ້ເນາະ, ໄໝ້ແລ້ວໄໝ້ອີກ, ໄໝ້ແລ້ວໄໝ້ອີກຢູ່. ທ່າບົກນີ້ກໍເຄີຍມີບໍ່? ໄຟໄໝ້ເຮືອນຄົນນະ ມີເນາະ. ປາໄລນີ້ກໍມີແມ່ນບໍ່? ກ້ຽງເລີຍເນາະ, ລວຍຢູ່, ຊັບສົມບັດຫຼາຍຢູ່, ແຕ່ມັນຖືກໄໝ້ຖິ້ມໝົດ. ຍ້ອນວ່າຕົວເອງໃຫ້ທານມາໃນອະດີດນີ້ ເຮັດໃຫ້ຄົນອື່ນເດືອດຮ້ອນ, ບຽດບຽນເຂົາມາ. ອັນນີ້ລະວັງເດ້ ຜູ້ເປັນໃຫຍ່ນີ້ ເປັນເຈົ້າເມືອງເຈົ້າແຂວງໄປເດ້, ເກນເອົາເລີຍເດ້. ເຈົ້າເອົາມາ 20 ລ້ານເດີ, ເຈົ້າເອົາມາ 50 ລ້ານເດີ, ຂ້ອຍຊິເຮັດບຸນໄດ້ມື້ອື່ນນີ້ນະ. ເຂົາບໍ່ມີ ເຂົາກໍໄດ້ໃຫ້ອັນພວກອັນລູກນ້ອງຫັ້ນນະ. ອັນນີ້ລະວັງເດ້ ພໍ່ກໍເອີຍ ຜູ້ເປັນໃຫຍ່ນີ້ເນາະ. ແບບນີ້ບຽດບຽນເຂົາເພື່ອໃຫ້ທານ, ເຮັດໃຫ້ມີການລົ້ມ, ເຮັດໃຫ້ມີການຕາຍ, ເຮັດໃຫ້ມີການທຸກທໍລະມານ, ເຮັດໃຫ້ມີການຮ້ອງໄຫ້ເສຍໃຈ ແລ້ວໃຫ້ທານ. ທານແບບນີ້ເອີ້ນວ່າກະທົບຄົນອື່ນໃຫ້ທານ. ໄປເກີດໃນບ່ອນໃດກໍຕາມ ລ່ຳລວຍຢູ່, ແຕ່ວ່າຊັບສົມບັດຈະຖືກໄຟໄໝ້ແດ່, ຖືກນ້ຳຖ້ວມແດ່, ຊັບສົມບັດຈະຖືກໂຈນລັກຂະໂມຍແດ່, ຖືກເຈົ້າໃຫຍ່ນາຍໂຕຮິບເອົາໄປແດ່, ບາງເທື່ອກໍລູກເຕົ້າຕົວເອງນັ້ນແຫຼະລ້າງຜານຖິ້ມໝົດ. ອັນນີ້ເປັນໂທດ. ສະນັ້ນພວກເຮົາໄດ້ເຮັດຈັ່ງໃດບັດນີ້? ພວກເຮົາເປັນສັດບຸລຸດນະ. ພະພຸດທະເຈົ້າບອກວ່າສັດບຸລຸດຈຶ່ງຄວນໃຫ້ທານຫ້າປະການນີ້ເດີ. ເອົາ ສະຫຼຸບຊະ. ໜຶ່ງ ໃຫ້ທານດ້ວຍຄວາມເຫຼື້ອມໃສສັດທາ. ສອງ ໃຫ້ທານດ້ວຍຄວາມເຄົາລົບອ່ອນນ້ອມ. ສາມ ໃຫ້ທານຕາມການເວລາອັນສົມຄວນ. ສີ່ ໃຫ້ທານແລ້ວບໍ່ເສຍດາຍໃນພາຍຫຼັງ. ຫ້າ ໃຫ້ທານບໍ່ກະທົບຕົນເອງ, ບໍ່ກະທົບຄົນອື່ນ. ພິກຂຸທັງຫຼາຍ, ສັດບຸລຸດໃຫ້ທານຫ້າປະການນີ້. ຄັນຜູ້ໃດໃຫ້ທານແບບຫ້າແບບນີ້ ເອີ້ນວ່າເປັນນັກປາດບັນດິດຜູ້ມີປັນຍາ. ຄັນຜູ້ໃດບໍ່ໃຫ້ທານແບບນີ້ ເອີ້ນວ່າໃຫ້ທານແບບຄົນໂງ່ເຂລົາເນາະ. ຄັນຊັ້ນກະຂໍຝາກໄວ້ເດີ, ຝາກທຳຫ້າຂໍ້ນີ້ໃຫ້ໄທບ້ານທ່າບົກເອົາໄປພິຈາລະນາຕົວເອງແຕ່ລະຄົນຫັ້ນນະ ວ່າເຮົາໃຫ້ທານແບບສັດບຸລຸດຫຼືຍັງ, ໃຫ້ທານແບບບັນດິດຫຼືຍັງ, ຫຼືວ່າຍັງບໍ່ເຮັດ. ຄັນຍັງບໍ່ເຮັດກໍຕ້ອງປັບປຸງແກ້ໄຂປ່ຽນແປງ, ຄັນເຮັດດີແລ້ວກໍເຮັດໃຫ້ດີຍິ່ງໆຂຶ້ນໄປເນາະ. ເອົາລະເນາະ, ກໍຄົງຈະບໍ່ໄດ້ເວົ້າອີ່ຫຍັງຫຼວງຫຼາຍ, ໃຜມາກໍຂໍອະນຸໂມທະນາບຸນນຳເໝິດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນໃນຄັ້ງນີ້. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນ ທຸກທ່ານທຸກຄົນເທີ້ນ.